ດໂທ້ ແມ່ນໆ. ໄດ້ລະ ມີເລື່ອງຫຍັງລະ? ມີເລື່ອງເລັກໆນ້ອຍໆ ຊິຖາມໄຖ່ຊັ້ນດອກວ່າ ເປັນໃດ ໜຶ້ງເຂົ້າໜຶ້ງນ້ຳແລ້ວບໍ່ ຕອນແລງມື້ນີ້? ຍັງ ພາຂ້ອຍມານັ່ງໃກ້ຂີ້ງົວຂ້ອຍໜີດອກ ຂ້ອຍມັນເປັນແຮງ. ໂອ້ຍ ນ້ອງໂບເຮັດເຊັ່ນ ພາມານັ່ງໃກ້ຂີ້ງົວ. ໂອ້ ໄດ້ເສື້ອໃໝ່ອີກແລ້ວ. ມັນບໍ່ໄດ້ ຈະໜີໃຜກໍໄດ້. ໂອ້ ນະ ຂີ້ງົວ ຂີ້ງົວແລ້ວເນາະ. ບໍ່ໄດ້ຍິນນະ. ເຫັນວ່າໂພນກໍໂພນແກ່ໂພດ. ເປັນຈັ່ງໃດນ້ອງໂອ ຄູ່ມື້ນີ້ຍັງຄຸຍຢູ່ບໍ່ກັບຜູ້ໃຫຍ່ໃຈດີ ຜູ້ເພິ່ນຊື້ດິນນະ ຜູ້ເພິ່ນອອກທຶນກ່ອນໝູ່ນະ ຜູ້ທຳອິດນະ ຢາກຄຸຍແລ້ວ? ແມ່ນ. ໂອ້ ເພິ່ນບໍ່ໂທມາກໍບໍ່ຄຸຍ. ແຕ່ວ່າເພິ່ນໂທມາຢູ່ບໍ່? ບໍ່. ອໍ ເຖິງເພິ່ນຊິບໍ່ໂທມາ ເພິ່ນກໍເບິ່ງເຈົ້າຢູ່ໃດ໋. ເພິ່ນເບິ່ງຢູ່ ເພິ່ນວ່າຄອຍເບິ່ງ ເພາະວ່າດີໃຈນຳນ້ອງເພິ່ນຢູ່ ລາວຫັ້ນນະ ທີ່ວ່າມີແມ່ຮັກຫຼາຍຄົນທີ່ວ່າເຂົ້າມາຊົດຊ່ວຍ ແຕ່ວ່າເພິ່ນກໍບໍ່ໄດ້ປະໄດ້ຖິ້ມໃດ໋ ເພິ່ນກໍຍັງເບິ່ງຢູ່ ເພິ່ນວ່າເພິ່ນເບິ່ງຫ່າງໆ ເພິ່ນວ່າ ຖ້າເກີດວ່າເປັນຫຍັງຂຶ້ນ ເພິ່ນກໍຍັງຊິຍື່ນມືຊ່ວຍຢູ່ນະ ເພິ່ນເວົ້ານະ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ອ້າວ ພີ່ນ້ອງເອີຍເນາະ ໂດຍ ເປີດພາບຂຶ້ນກໍມາຕອນແລງ ຕາເວັນໃກ້ຊິຕົກແລ້ວ ພີ່ນ້ອງເອີຍ ບາດນີ້ ອ້າວ ຍັງຢູ່ເຮືອນນ້ອງໂອຍ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ກ່ອນອື່ນກໍຕ້ອງຂໍກາບທັກທາຍສະບາຍດີ ສະບາຍດີພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີ ພີ່ນ້ອງເດີເນາະ. ເອົາ ພີ່ນ້ອງເອີຍ ຄືມື້ນີ້ກໍເນາະ ມີຫຼາຍເລື່ອງຫຼາຍລາວທີ່ບ່າວບອດເຮັດໃຫ້ບໍ່ຖືກໃຈ FC ພີ່ນ້ອງເອີຍເນາະ. ບ່າວບອດກໍບໍ່ຈັກແນວຊິວ່ານຳ FC ຄືກັນ ອັນນີ້ກໍໄດ້ ມັນແລ້ວແຕ່ FC ທີ່ສະບາຍໃຈ ພີ່ນ້ອງເອີຍເນາະ. ບ່າວບອດນະ ມັນເປັນຄົນບໍ່ດີຢູ່ແລ້ວໃນສາຍຕາ FC ໃນເມື່ອ FC ຕໍ່ວ່າດ່າບ່າວບອດນະ ແລ້ວສະບາຍໃຈກໍແລ້ວແຕ່ເດີ ພີ່ນ້ອງເດີເນາະ. ເພາະວ່າເລື່ອງຂອງແມ່ຕູ້ແກ້ວອັນນີ້ນະພີ່ນ້ອງ ແມ່ຕູ້ແກ້ວມາແລ້ວບ່າວບອດເຂົ້າໄປຖາມ ແລະເລື່ອງຂອງເລື່ອງນະ ມັນມີອີ່ຫຼີຜູ້ເວົ້ານະພີ່ນ້ອງ ວ່າແມ່ຕູ້ແກ້ວນະ ບໍ່ໄດ້ນອນເຮືອນຫຼັງໃໝ່ ແຕ່ຄ່າເພິ່ນຖ້ວນ ເພິ່ນລົງນອນພຸ້ນນະ ມັນມີຜູ້ເວົ້າອີ່ຫຼີ ແຕ່ວ່າບ່າວບອດນະ ລະບໍ່ໄດ້ອັນນັ້ນ ບໍ່ໄດ້ເອີ່ຍຊື່ຜູ້ນັ້ນ ເພາະວ່າຢ້ານມັນເປັນເລື່ອງເປັນລາວກັນບາດນີ້ຫັ້ນນະພີ່ນ້ອງເນາະ. ແຕ່ວ່າແມ່ຕູ້ແກ້ວເພິ່ນລະເດືອດ ບ່າວບອດກໍບໍ່ຮູ້ ບໍ່ເຂົ້າໃຈຄືກັນວ່າເດືອດເລື່ອງໃດຫັ້ນນະ. ທັງໆທີ່ຖາມສ່ຳນັ້ນປົກກະຕິເນາະ ໂອ້ຍ ກໍເວົ້າໄປລະ ຂ້ອຍຊິນອນເຮັດຫຍັງ ກໍຈົບແລ້ວ ແມ່ນຜູ້ໃດເວົ້າ ແລ້ວກໍແລ້ວໄປລະເນາະພີ່ນ້ອງ. ຊິຢາກຮ້າຍເຂົາເຮັດຫຍັງຫັ້ນນະ ຄວາມໝາຍເວົ້າແລ້ວກໍເວົ້າໄປ ພາສາເວົ້າບໍ່ນອນເຮືອນຊື່ໆຫັ້ນນະເນາະ ຄວາມໝາຍຫັ້ນນະ. ຄັນບ່າວບອດເວົ້າວ່າຊື່ຜູ້ນັ້ນເປັນຜູ້ເວົ້າ ຜູ້ນີ້ເປັນຜູ້ເວົ້ານີ້ ແຮ່ງຊິເປັນເລື່ອງພີ່ນ້ອງເອີຍເນາະ. ບ່າວບອດລອງຖາມແຍ່ລອງເບິ່ງກ່ອນຊື່ໆເນາະ ແລ້ວເພິ່ນກໍເດືອດອີ່ຫຼີ ລາວກໍບໍ່ເຂົ້າໃຈນຳລາວວ່າລາວຮ້ອນໂຕອີ່ຫຍັງຫັ້ນນະ ເພິ່ນກໍເລີຍສູນແບບວ່າພໍໃຈຮອດຊິຂ້າຊິແກງຜູ້ເວົ້າ ອັນນັ້ນໃຜເວົ້າຊິຂ້າ ໂອ້ຍ ເວົ້າບໍ່ນອນເຮືອນຊື່ໆກໍໄດ້ພີ່ນ້ອງເອີຍ. ຈັກແນວຊິເວົ້ານຳລາວ ແລ້ວບ່າວບອດນີ້ກະເປັນຄົນບໍ່ດີຢູ່ແລ້ວຫັ້ນນະພີ່ນ້ອງ ໃນສາຍຕາ FC ໃນເມື່ອເຮັດຫຍັງອອກໄປກະບໍ່ດີ ຄືເລື່ອງໄປຖາມນ້ອງຕຸກເປັນແນວໃດ ຄືວ່າຢູ່ໃຜຢູ່ມັນເນາະ ເຮົາຖາມກະ FC ກໍຍັງບໍ່ເຂົ້າໃຈອີກໄດ໋ພີ່ນ້ອງເອີຍ. ແທ້ຈິງກໍບ່າວບອດກໍມີຢູ່ເງິນສ່ວນຮ່ວມມາສົມທົບເຮັດເຮືອນຫຼັງນີ້ ຜູ້ໃຫຍ່ໃຫ້ມາເປັນສະພານບຸນກໍມີເນາະ ເພິ່ນກໍຢາກຮູ້ວ່າເຫດຜົນໃດຫັ້ນນະ ຈັ່ງແຍກກັນຢູ່ ເພິ່ນກໍບໍ່ໄດ້ອັນນັ້ນ ເຮົາກໍຖາມເນາະພີ່ນ້ອງ. ແລ້ວກໍເອື້ອຍຮັກຜູ້ສົມທົບຊື້ດິນນີ້ ຊື້ດິນນີ້ຜູ້ອອກທຶນແລກໆນະ ແມ່ຮັກນ້ອງໂອນີ້ແຫຼະ ຜູ້ເພິ່ນອອກທຶນແລກໆນະ ເພິ່ນກໍເວົ້າຢູ່ວ່າ ເພິ່ນກໍບໍ່ໂອເຄປານໃດ ທີ່ອ້າຍນ້ອງເພິ່ນນະ ຢູ່ແຍກກັນນະ ເພິ່ນກໍຢາກຮູ້ເຫດຜົນຄືກັນ ໂຕນີ້ກໍໄດ້. ແຕ່ວ່າເລື່ອງມັນກໍແລ້ວໆໄປດອກ ບ່າວບອດກໍເວົ້າຄືນມາ ເພາະວ່າແມ່ຜູ້ທີ່ເພິ່ນຊື້ດິນນີ້ ເພິ່ນກໍໂທມາລົມກັບບ່າວບອດຄືກັນ ພີ່ນ້ອງເອີຍ ເພິ່ນກໍບໍ່ເຂົ້າໃຈຄືກັນ. ບ່າວບອດຖາມອອກໄປນັ້ນກໍພໍດີວ່າໄປຜິດຫູ FC ເພາະວ່າເວົ້າງ່າຍໆຊະເນາະ ບ່າວບອດນີ້ໄດ້ລົງມືເຮັດຫຍັງລົງໄປນີ້ ມັນບໍ່ດີຕໍ່ສາຍຕາ FC ຢູ່ແລ້ວ. ບ່າວບອດນີ້ເປັນຄົນ ເວົ້າງ່າຍໆ ທຳບຸນບໍ່ຂຶ້ນເນາະ. ແຕ່ວ່າຖ້າມີເລື່ອງເດືອດຮ້ອນມາ ບໍ່ວ່າຊິເປັນເລື່ອງໃດ ພາໃຜໄປໂຮງໝໍກໍຕາມ ອັນນີ້ກໍບໍ່ແມ່ນທວງບຸນຄຸນເດີພີ່ນ້ອງ ເວົ້າພື້ນຊື່ ກະບໍ່ມີຜູ້ເບິ່ງເຫັນ ແຕ່ວ່າພໍປຶບ ບ່າວບອດມີຄຳຖາມເລື່ອງເລັກໆນ້ອຍໆສ່ຳນີ້ ວ່າໂດນດ່ານັ້ນ ສົມມຸດ ອັນນີ້ສົມມຸດເດີ ແຄ່ສົມມຸດໃຫ້ຟັງເນາະ ສົມມຸດວ່າມີຢູທູບທ່ານອື່ນເນາະ ຫຼືວ່າເຊັ່ນບ່າວຕຽງຊະ ຊ່ອງໃຫຍ່ ສົມມຸດລາວຖາມວ່າ ແກ້ວໄປໃສຄືບໍ່ນອນເຮືອນຫັ້ນນະ ສົມມຸດເດີ ສົມມຸດລາວໄປຖາມແບບນີ້ ສົມມຸດປ້າແກ້ວເດືອດໃສ່ລາວ FC ນີ້ຊິບໍ່ພ້ອມອັນລູກແກ້ວເລີຍນີ້ຫັ້ນນະ. ບ່າວບອດກະນີ້ກະໄດ້ຍິນມາຄືກັນນີ້ ວ່າຜູ້ທີ່ເວົ້າອັນວ່າປ້າແກ້ວບໍ່ນອນເຮືອນ ບ່າວບອດກະເລີຍຖາມ ຄັນລາວນອນຫຼືບໍ່ນອນກະມັນບໍ່ແມ່ນເລື່ອງໃຫຍ່ໂຕ ຊິຄວນເດືອດເຮັດຫຍັງຫັ້ນນະ ຄວາມໝາຍນະພີ່ນ້ອງເນາະ. ມັນກໍ ໂອ້ຍ ຂ້ອຍກໍນອນໃນເຮືອນໃໝ່ແລ້ວ ເພິ່ນເຮັດໃຫ້ແລ້ວແຮ່ງດີໃຈ. ເລື່ອງທີ່ວ່າບ່າວບອດເວົ້າວ່າຊິມ້າງເຮືອນເກົ່າເນາະ ເຮືອນເກົ່າກໍຄືແມ່ຕູ້ແກ້ວເພິ່ນຫັ້ນລະເປັນຜູ້ເວົ້າເນາະ ວ່າຜູ້ໃດກໍເພິ່ນເວົ້ານະ ຜູ້ທີ່ເພິ່ນຂໍເຮືອນເພິ່ນຫັ້ນນະ ເຮົາລະ ຄັນວ່າຊິໃຫ້ເພິ່ນກໍໃຫ້ເພິ່ນມາມ້າງເອົາຫັ້ນນະ ເພາະວ່າມັນແລ້ວມັນທົ່ວແລ້ວ ເພາະວ່າເຮັດຂຶ້ນເຮືອນແລ້ວຈັ່ງຊິໃຫ້ເພິ່ນເດ້ຊະ. ໃຫ້ເຮົາມ້າງນີ້ ເຮົາບໍ່ມ້າງໃຫ້ໄດ໋ ເຮົາບໍ່ແມ່ນຊ່າງໃຫ້ຜູ້ຊິເອົາແລ້ວມາມ້າງເອົາ ຄວາມໝາຍເນາະ. ແລ້ວໃຫ້ປ້າແກ້ວນອນເຮືອນຫຼັງນີ້ນະເນາະ. ເອີຍ ພີ່ນ້ອງເອີຍ ເອົາໆ ກໍແລ້ວແຕ່ FC ຝາກພີ່ນ້ອງ FC ເບິດທຸກຄົນຫັ້ນແຫຼະເນາະ. ຖ້າເກີດວ່າທ່ານໃດເນາະ ທີ່ເບິ່ງບ່າວບອດນີ້ບໍ່ເຂົ້າຫູເຂົ້າຕາ ດ່າມາໄດ້ເລີຍພີ່ນ້ອງເອີຍ ດ່າມາຈົນພໍໃຈ ຈົນສະບາຍໃຈ ເຮັດໃຫ້ ດ່າແລ້ວເຮັດໃຫ້ມີຄວາມສຸກ ກະຈັດມາເລີຍພີ່ນ້ອງ ບ່າວບອດຍິນດີຮັບພີ່ນ້ອງເອີຍ. ບ່າວບອດກະບໍ່ຈັກແນວຊິອະທິບາຍ ແລ້ວກະບໍ່ຈັກແນວຊິເວົ້າເນາະ ເພາະວ່າເວົ້າຫຍັງໄປກະເປັນຄົນບໍ່ດີຢູ່ແລ້ວ. ໄປພີ່ນ້ອງເອີຍ ໄປເບິ່ງກ່ອນພີ່ນ້ອງ. ແມ່ຜູ້ທີ່ຊື້ດິນນີ້ເພິ່ນກະສົ່ງເງິນມາໃຫ້ຢູ່ ມາຊື້ແນວຢູ່ແນວກິນ ເປັນນ້ຳເປັນໃນ ເວລາເຂົ້າມາແຕ່ລະມື້ເນາະ. ເພິ່ນສົ່ງມາວ່າ 1,000 ໃຫ້ອັນມາຊື້ນ້ຳພີ່ນ້ອງເອີຍ ໃຫ້ຊື້ນ້ຳອັນເຂົ້າມາກິນແຕ່ລະມື້ ເພິ່ນວ່າ. ມື້ອື່ນພຸ້ນແລ້ວຊິຊື້ເຂົ້າມາ ມັນຄ່ຳແລ້ວມື້ນີ້ເນາະ. ເພິ່ນກະຄຸຍຫຼາຍອັນຢູ່ ເຮົາກະເຫັນໃຈເພິ່ນຢູ່. ເອົ້າ ວ່າໃດອັນນີ້? ຍ່າງເຂົ້າມາແລ້ວຖິ້ມໄມ້ໃສ່ແລ້ວບໍ່ດຽວນີ້? ເບົາລິໄດ້ M100 ມາຝາກຊະ. ໂອ້ ສຸດຍອດ ສຸດຍອດ. ຄ່ຳແລ້ວຍັງກິນ M100 ບໍ່ດຽວນີ້? ເອົ້າ ນ້ອງໂອ ໄປທາງໃດ? ມາພີ້ແດ່ກະ ນ້ອງໂອ ມີແນວຊິເວົ້ານຳນີ້. ຂອບໃຈ ຂອບໃຈ. ອໍ ຮະ ໄດ້ຍິນບໍ່ເນາະບາດນີ້? ບໍ່ແອນໄດ້ຍິນບໍ່ຮະ? ຮະ ໄດ້ຍິນບໍ່ຮະ? ມາພີ້ ມີແນວຊິເວົ້ານຳ ມາຕູບພີ້. ບໍ່ ຊວນນ້ອງໂອມາ. ໂອ້ໂຕ ຕັດຄັກແລ້ວເນາະ ບໍ່ຕ້ອງເລື່ອຍເຫິງ ອັນນີ້ຊ່າງ ອັນນີ້ ຍູ້ໃສ່ສຽງແຈດແປັບດຽວແລ້ວລຽບຮ້ອຍເລີຍ. ໂອ້ ກາງເວັນກໍບໍ່ຮື້ຂຶ້ນເລີຍບໍ່ນີ້ນ້ອງໂບ? ແຕ່ເຮັດໃດຊິມີບ່ອນນັ່ງສຳພາດກັນສະບາຍນະ. ໂອ້ ກະສົ້ນໄມ້ເດ້ແຖວນັ້ນນະ ສົ້ນໄມ້ ສົ້ນໄມ້. ພີ້ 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 ອັນເດ້. ໂອ້ ແຕກຢ່າງດຽວ ແຕກ ຮະ ສະບາຍດີອີກຄັ້ງໜຶ່ງເດີ. ນັ່ງ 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 ນັ່ງ. ປາດໂທ້ ນັ່ງໃກ້ອັນນີ້ແທ້ມັນກໍຄັກແລ້ວນີ້ເນາະ. ປາດໂທ້ ນັ່ງໃກ້ຂີ້ງົວ. ແມ່ນໆ. ໄດ້ລະ ມີເລື່ອງຫຍັງລະ? ມີເລື່ອງເລັກໆນ້ອຍໆ ຊິຖາມໄຖ່ຊັ້ນດອກວ່າ ເປັນໃດ ໜຶ້ງເຂົ້າໜຶ້ງນ້ຳແລ້ວບໍ່ ຕອນແລງມື້ນີ້? ຍັງ. ພາຂ້ອຍມານັ່ງໃກ້ຂີ້ງົວ ຂ້ອຍໜີດອກ ຂ້ອຍມັນເປັນແຮງ. ໂອ້ຍ ນ້ອງໂບເຮັດເຊັ່ນ ເອີ ພາມານັ່ງໃກ້ຂີ້ງົວ. ໂອ້ ໄດ້ເສື້ອໃໝ່ອີກແລ້ວ. ມັນຈະບໍ່ໄດ້ ຈະໜີໃຜກໍໄດ້. ໂອ້ ນະ ຂີ້ງົວ ຂີ້ງົວແລ້ວເນາະ. ບໍ່ໄດ້ໝິ່ນນະ. ເຫັນວ່າໂພນກໍໂພນແກ່ໂພດ. ເປັນຈັ່ງໃດນ້ອງໂອ ຄູ່ມື້ນີ້ຍັງອັນຄຸຍຢູ່ບໍ່ກັບຜູ້ໃຫຍ່ໃຈດີ ຜູ້ເພິ່ນຊື້ດິນນະ ຜູ້ເພິ່ນອອກທຶນກ່ອນໝູ່ນະ ຜູ້ທຳອິດນະ ຢາກຄຸຍແລ້ວ? ແມ່ນ. ໂອ້ ເພິ່ນບໍ່ໂທມາກໍບໍ່ຄຸຍ. ແຕ່ວ່າເພິ່ນໂທມາຢູ່ບໍ່? ບໍ່. ອໍ ເຖິງເພິ່ນຊິບໍ່ໂທມາ ເພິ່ນກໍເບິ່ງເຈົ້າຢູ່ໃດ໋. ເພິ່ນເບິ່ງຢູ່ ເພິ່ນວ່າຄອຍເບິ່ງ ເພາະວ່າດີໃຈນຳນ້ອງເພິ່ນຢູ່ ລາວຫັ້ນນະ ທີ່ວ່າມີແມ່ຮັກຫຼາຍຄົນທີ່ວ່າເຂົ້າມາຊົດຊ່ວຍ ແຕ່ວ່າເພິ່ນກໍບໍ່ໄດ້ປະໄດ້ຖິ້ມໃດ໋ ເພິ່ນກໍຍັງເບິ່ງຢູ່ ເພິ່ນວ່າເພິ່ນເບິ່ງຫ່າງໆ ເພິ່ນວ່າ ຖ້າເກີດວ່າເປັນຫຍັງຂຶ້ນ ເພິ່ນກໍຍັງຊິຍື່ນມືຊ່ວຍຢູ່ນະ ເພິ່ນເວົ້ານະ. ຄູ່ມື້ນີ້ຈັກຄົນກໍສົມທົບກັນເຮັດເຮືອນນີ້? ໃຜມາ? ບໍ່ຈັກເລີຍ. ເຈົ້າບໍ່ຈັກເລີຍ? ລືມ. ອໍ ໄດ້ລາວມາແລ້ວເນາະ. ນີ້ເນາະ ບໍ່ແມ່ນຫຍັງດອກນ້ອງໂອ ອ້າຍກໍໄດ້ຄຸຍກັບເພິ່ນຢູ່ ຜູ້ເພິ່ນຊື້ດິນຊື້ດອນນະ ເພິ່ນກໍແຊັດມາຫຼິ້ນນຳຢູ່. ໄປຮັບນ້ຳມາລາວ. ໄປ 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 ໄປຮັບເອົາ. ເພິ່ນຊື້ນ້ຳມາບໍ່? ອຶ້ງເລີຍບໍ່? ບໍ່ ອຶ້ງເລີຍ. ດຽວເວົ້າເລື່ອງສຸດທ້າຍ ອັນທາງທີມ ຈົບແລ້ວໄດ້ແກ້ວ ຮ້ອນແຮງກະດອກເດ້ ອັນນີ້ ຮ້ອນໄດ້ແລ້ວນະ. ໂອ້ ແກ່ນ້ຳມາສູ່ຊ້າງກິນ ຕົກໃຫຍ່ເລີຍ ຊ້າງເຮັດໃດຊິກິນເບິດອັນນີ້. ເອົາເມືອແລ້ວບໍ່ເອື້ອຍ ພວກນັ້ນນະ ພວກນັ້ນເດ້ ເມືອແລ້ວ. ໂອ້ ໄປເມືອເລີຍເນາະ. ບໍ່ແວ່ເລີຍ ເຂົາບໍ່ແວ່ເລີຍ. ໃຜຊິ ເອີ ມັນຄ່ຳເນາະ. ແມ່ນແຫຼະ. ປາດໂທ້ ຂວ້າງຖິ້ມອີກແລ້ວທາງນັ້ນ. ເອົາ ພີ່ນ້ອງເອີຍ ເຂົ້າມາຕອນແລງມື້ນີ້ກໍໄດ້ ຕາເວັນຄ່ອຍຄ່ຳລົງແລງອີກແລ້ວ. ເອົາ ໃຫ້ນ້ອງໂອເພິ່ນຫາເຮັດວຽກເຮັດງານເພິ່ນບາດນີ້. ຄັນມີເວລາຈັ່ງຊິລົມນຳເພິ່ນອີກພີ່ນ້ອງເອີຍ. ໂອ້ ນ້ຳແຂງ ບອກໃຜ? ບອກເບິດຄູ່ຄົນບໍ່ ຫຼືບອກຜູ້ດຽວ? ໂອ້ ໃຄຢູ່ ສາຄັນບອກຜູ້ດຽວ ຍ້າຍແຕ່ຊ່າງສີໄດ້ນີ້. ອໍ ໂທ້ ພີ່ນ້ອງເອີຍ ນ້ອງຢູທູບເຮົາກໍຍັງເຕັມຢູ່. ມາສຳພາດທັກທາຍກ່ອນ ເພິ່ນໄປຈັ່ງໃດມາຈັ່ງໃດ. ອັນນີ້ຄືຄ່ຳມືດແລ້ວ. ຮາຊິບີໄດ. ເອົາ ຕໍ່ໄປຈັ່ງໃດມາຈັ່ງໃດ ຄືຄ່ຳແລ້ວນີ້? ຮະ? ມາແຕ່ພຸ້ນແລ້ວເນາະ ມາແຕ່ສະຫວັນ. ມາກັບໃຜບາດນີ້? ມາກັບບ່າວແສນ. ເປົ່າອອກ. ອ້າວ ເປັນຈັ່ງໃດ? ຮະ? ມີຊິເວົ້ານຳບໍ່? ມີແລ້ວ. ມາ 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 ໃສ່ມານັ່ງນຳກັນ ມານັ່ງນຳກັນນະ. ແມ່ນບໍ່? ເອີ ແບັດຂ້ອຍ ແບັດຂ້ອຍຕ້ອງໄດ້ຖືແບບນີ້ໄດ໋. ໂອ້ຍ ໃຫ້ນັ່ງເຫຼັກກະປູບໍ່ດຽວນີ້? ເອົາ ເອົາ ໂອ້ຍ ໄດ້ຢູ່ ໄດ້ຢູ່ ໄດ້ຢູ່. ເຮັດຄືຄົນໃສ່ສະໂລມນີ້ເນາະ. ເອົາ ມັນອັນນັ້ນເນາະ ມັນສຸກເສີນເດ້ ແບັດເບິດເດ້ເນາະ. ບໍ່ໃຫ້ກິນເດ້ບໍ່ແອນນະ. ຮະ? ເດ້ ໄປກິນເລີຍ. ມີຈອກ. ເອົາຈອກຈັກ ມື້ອື່ນຂ້ອຍຊິ ຕັດກະຕຸກນີ້ ຊື້ລ້ຽງເບິດສ້າງນີ້. ມື້ນີ້ເປັນຫຍັງ? ຂ້ອຍເດ້ຊະ. ມັນຄ່ຳແລ້ວມື້ນີ້ນະ. ຂ້ອຍເດ້ຊະ. ຮະ? ຂ້ອຍເດ້ຊະ. ເອົາຫຍັງ ເອົາຫຍັງມື້ອື່ນນະ? ປີໂປ້ຜູ້ລະອັນບໍ່ນ້ອງ? ຂ້ອຍເດ້. ຮະ? ເມືອແຫຼະ. ເອີຍ ໄດ້ເນາະ. ຄຽດໄວຊ່ຳ ຫຼໍ່ເວີຍ ເນາະ ສູສີກັນສອງຄົນນີ້. ເອົາແລ້ວ ເປັນເດ້ເນາະ ຍ່ອງເປັນເວີຍ ຍ່ອງເປັນເວີຍ. ບໍ່ ສູສີກັນ ສູສີກັນ. ເຫື່ອແຮງຮ້ອນນະ ຮ້ອນເຫື່ອແຕກເຫື່ອແຕນຢູ່. ຫາກຫຼໍ່ຄົນລະແບບນະ ຄົນລະແບບບໍ່? ໂອ້ ບໍ່ ຜູ້ນີ້ນີ້ລູກສອງໃດ ແຕ່ຫາກຫຼໍ່ຜູ້ນີ້ນະ ລູກສອງຍັງຄົງໄດ້ ຖືວ່າເກັ່ງເຕີບໃດ. ບໍ່ ບ່າວບອດນີ້ຫຼໍ່ນະ ບ່າວບອດນີ້ຫາກບໍ່ ແຕ່ວ່າຈັກປີແລ້ວຂ້ອຍນະ ຫາກບໍ່ທໍ່ແບບ ເກີນ 20 ປາຍໄປ ຮະ 20 ປາຍ ຂ້ອຍຍັງ 35 ເດ້ ອາຍຸເປັນເດ້ນີ້ ຂ້ອຍ 35 ແລ້ວ ອ້າຍຂ້ອຍ 7-8 ປີ. ບ່າວຈິດບັດເທ່ເດ້ ບ່າວຈິດບັດເນາະ. ອັນນີ້ ຄົນຫຼໍ່ເດ້. ບໍ່ດີ ມື້ນີ້ບ່າວແອນນະ ເຈົ້າໄດ້ຍິນມາສູ່ໃຜກິນໄດ້. ເປັນອ້າຍ ເຈົ້າເປັນອ້າຍເຫລອ? ຂ້ອຍເຂົ້າໃຈຜິດມາຕະຫຼອດວ່າເພິ່ນຜູ້ນີ້ເລີຍເປັນອ້າຍ. ແມ່ນ ແມ່ນ ຂ້ອຍກໍວ່າທາງນີ້ໄດ້ເປັນອ້າຍ. ດີເດີເຖົ້າ. ເອົ້າ ດີ ຂໍໂທດຫຼາຍໆ ຂໍໂທດຫຼາຍໆ ມານີ້ເດີ. ໂອ້ ເວົ້າໄປເນາະ. ໂອ້ ຂ້ອຍເປັນຄົນ ຂ້ອຍຍັງມີອ້າຍຜູ້ໜຶ່ງ ເຈົ້າຈັ່ງເພິ່ນໄດ໋. ເຈົ້າເບິ່ງຜົມຂ້ອຍກ່ອນ. ມັນບໍ່ກ່ຽວກັບຜົມ. ມັນບໍ່ກ່ຽວ. ບໍ່ຈິດເວົ້າຂ້ອຍເຖົ້າ. ເອີຍ ບໍ່ ບໍ່ຍອມ. ເຈົ້າບໍ່ໃສ່ໄປໄດ້ ຊ່າງ. ແມ່ນ. ເຮັດໄດ້ນີ້ ໝູ່ຄູ່ກັນມາເວົ້າກັນເຖົ້ານີ້. ບໍ່ ຄິດວ່າເພິ່ນຜູ້ນີ້ເປັນນ້ອງນະໄດ໋. ອັນນີ້ ເອົາແລ້ວ ແມ່ນ ຂ້ອຍຄິດຄືກັນນະ. ບໍ່ ຕະຫຼອດມາເດ້ນີ້ນະ. ແມ່ນໆ. ເປັນໄດ້ຈັ່ງວ່ານັ້ນ ເຈົ້າວ່າຂ້ອຍຈັກປີແລ້ວນີ້? ໂອ້ ຈັ່ງວ່າຂ້ອຍເປັນນ້ອງ ຫາເວົ້າເຕັມຫຼາຍກັນເນາະ. ນອນບໍ່ຫຼັບແລ້ວເບົາຫຼີ. ເອີຍ ເລີ່ມນອນບໍ່ຫຼັບແລ້ວ. ເອົາ ເວົ້າດີຄັບ ເວົ້າດີໄດ໋ ເວົ້າດີພີ່ນ້ອງເອີຍ ເວົ້າດີ. ຕ້ອງຊິເອີ້ນເບົາແສນມາຈັດການ ແບບນີ້ໄດ໋. ບໍ່ເກີນ ບໍ່ເກີນ ໂອ້ ເທົ່າໃດປີອັນນັ້ນ? ໂອ້ ເຈົ້ານີ້ເນາະ ເຮັດໄດ້ກິນຫຍັງເນາະ ເຈົ້ານີ້. ເອົາແລ້ວ ບໍ່ແມ່ນ ໜ້າຕາຄືຍັງນ້ອຍແທ້ຫວາ? ມາລຸກໄປ. ບໍ່ ສູ່ເຈົ້າໜ້າຕາຍັງນ້ອຍເດ້ ສູ່ເຈົ້າກໍໄດ້ ເອົາແລ້ວ ໜ້າຕາໜຸ່ມຫັ້ນນະ. ເບິ່ງເຫື່ອ ເບິ່ງເຫື່ອ. ໂອເຄ ບາດນີ້ພີ່ນ້ອງ ດຽວຂ້ອຍຈົບຄລິບກ່ອນເດີ. ໂອເຄ ນ້ອຍໃຈແຮງດຽວນີ້ນະ. ໂອ້ ນ້ອຍໃຈແຮງ. ແມ່ນ ເຮັດໄດ້ຊິຖ່າຍໂທດໄປໄດ້. ໂອ້ ບໍ່ແມ່ນ ມັນ ເຈົ້ານະອາຍຸໄປກ່ອນ ຄັນເຈົ້າເວົ້ານະ ເຈົ້ານະຄືນັ້ນຢູ່ ຍັງນ້ອຍຢູ່ ໜ້າຕາຫັ້ນນະ. ຄືຜູ້ໃຫຍ່. ເອົາໆ ບໍ່ ໜ້າຕາຍັງໜຸ່ມຢູ່. ໂອເຄ ບ່າວແອນມາເຮັດຫຍັງກັນ? ກໍບ່າວແອນ ໃຈເບິດເນາະ. ບໍ່ຈັກປີຈັ່ງໃດ. ໂອເຄໜຸ່ມ ມາຖາມກັນຈັກປີບາດນີ້ ໃຫ້ເດົາດູຫາ. ຂ້ອຍເປັນອ້າຍບ່າວອີ່ຫຼີ. ບໍ່ ຂ້ອຍຄືວ່າປະມານ 20 ປາຍນີ້ໄດ໋. ແຕ່ຖືວ່າຂ້ອຍນີ້ຍັງຫຼໍ່ອີ່ຫຼີ ພວກ ບ່າວອີ່ຫຼີຈັກປີນະ? ຂ້ອຍກໍວ່າປະມານ 20 ປາຍຄືກັນນະ ໄປບ່າວອີ່ຫຼີກັບ 29. ກິນແນ່ 29 ບໍ່ໄດ້ ເຈົ້າ 35 ໄວ້. ເພິ່ນນະ ບໍ່ຮອດ ໄກໂພດ. ບໍ່ 29 ບໍ່ ເຈົ້າກາຍ 29 ເຫລອ? ຂ້ອຍຢູ່ໃນ 17 28 ນີ້ ຂ້ອຍຄິດນະ. ນີ້ຂໍຖ່າຍບໍ່? ລົງ M100 ກັນບໍ່? ເອົາສະເຫຼີຍເລີຍລະກັນເນາະ. ຊິເວົ້າພື້ນອາຍຸ 33. 34. ຜ່ານ ຂ້ອຍໄດ້ ຂ້ອຍໄດ້. ສະບາຍດີ ໜຸ່ມໂອ. 30. ສະບາຍດີ. 30 ເຫລອ? ຂໍໂທດຫຼາຍໆເດີອ້າຍເດີ ຂໍໂທດຫຼາຍໆ. ນ້ຳເຈົ້າ ໂອ້ຍ ນ້ຳເຈົ້າ. ໂອ້ ແຕ່ໜ້າຕາເຮົານີ້ມັນໄປກ່ອນເດ້ນະ ໜ້າຕາເຮົານີ້ມັນໄປກ່ອນເຂົາເຈົ້າເດ້ນີ້. ນ້ຳມັນເຢັນມາກິນເບິດ. ນ້ອຍໃຈບໍ່? ນ້ອຍໃຈແຮງເດ້ນີ້ນະ. ເທບນີ້ຊິໄດ້ຈົບສ່ຳນີ້ລະ ບໍ່ມີຫຍັງດອກ. ບ່າວຈິດໄດ້ນັ່ງຫຼິ້ນ ຈົກອີກ ບ່າວຈິດກໍໄດ້ ຈົກລ້າງມືໃສ່ ລ້າງມືໃສ່ພ້ອມ. ເອົາແລ້ວ ຈັກນາທີແລ້ວຂ້ອຍນະ? ຫາກໍໄດ້ອັນ 20 ອັນ 10 ປາຍນາທີ. ກິນນຳກັນພີ່ນ້ອງເອີຍ. ແມ່ນໆໆ ເອົາໆ ບ້ານງາມແຮງ. ໂທ້ ຕອນເຊົ້າຂ້ອຍຂຸດໜອງ ຈະເບິ່ງຄົນໃນນັ້ນນີ້. ເຊື່ອຢູ່ ເຊື່ອຢູ່. ເອົາ ມາເອີ້ນນີ້ ຂ້ອຍຖາມອີ່ຫຼີ. ຊ່າງນີ້ຊິເອົາ M100 ຫຼືເອົາອັນຂະໜົມ? ໂອ້ຍ ເດັກນ້ອຍໄດ້ກິນຂະໜົມແມ່ນບໍ່ຊ່າງ? ຮະ? ເດັກນ້ອຍໄດ້ກິນຂະໜົມເນາະ. ມື້ອື່ນ ຂ້ອຍຊື້ M100 ມາໃຫ້ແລ້ວເດ້. ນັບຂ້ອຍນຳເດີ. ກໍນັບນຳ ໃຜມາກໍໃຫ້ກິນເບິດ ເພາະວ່າ ຮະ? ຕ້ອງມາຊ່ວງໃດແຫຼະບັດນີ້? ຊ່ວງໃດກໍແມ່ນໄດ້ກິນ. ໂອເຄ ຄັນເວົ້າ ນ້ຳແຂງຜູ້ລະກ້ອນກໍວ່າໄປ. ໄດ້. ຮະ? ບໍ່ໃຫ້ກິນ. ຄົນບອກຂ້ອຍເຖົ້າ ຂ້ອຍບໍ່ໃຫ້ກິນ. ບໍ່ແມ່ນວ່າເຈົ້າເຖົ້າ. ນອນບໍ່ໄດ້ ເລື່ອງນີ້ແຈ້ງຄວາມ. ໜ້າຕາສູ່ເຈົ້ານະມັນຍັງໜຸ່ມຢູ່. ເອົາແລ້ວ ບ່າວແອນຜູ້ເຖົ້າເນາະ. ເຮີ້ຍ ຫາກໍຊ່ຳຫຼານຂ້ອຍໄດ້ນີ້. ໄດ້ເດ້ບ່າວແອນ. ມາຫຼາຍ ມາທ່ວງກັນບັດນີ້ເນາະ. ໂອ້ ໄປທັກທາຍພີ່ໃຫຍ່ກ່ອນເນາະ. ເບິ່ງໆ. ໂອ້ ເຈົ້າເປັນອ້າຍບ່າວລີບໍ່ຊະນີ້? ໂອ້ຍ ທັກທາຍພີ່ໃຫຍ່ເພິ່ນເຮັດເພິ່ນບໍ່ເອີ້ນໃສ່ກັນໄດ້ອັນນີ້. ອ້າຍບ່າວລີບໍ່ນີ້? ສະບາຍດີ. ເຫັນແຕ່ບ່າວລີຮ້າຍນະ ກໍຊິວ່າ. ສະບາຍດີ. ຫຼໍ່ແຮງເນາະເຈົ້າ. ເອີຍ ຈົນໝູ່ເຂີນຢູ່ຫັ້ນ. ເປັນຈັ່ງໃດມາຮອດເຖິງລະ? ຮະ? ນີ້ ຍັງບໍ່ແລ້ວຢູ່ໄອ້ບອດ ດຽວນີ້. ຮະ? ຍັງບໍ່ແລ້ວຢູ່. ເອົາແລ້ວ ມາ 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 ກົດຖົງໄວ້ເລີຍນະ. ຕີກັນຊະ. ຊົກກັນເລີຍ. ຍັງຊິຕີກັນຍັງນະ? ຫຍອກອ້າຍ ເພິ່ນບໍ່ໄດ້ເປັນອ້າຍນະ. ເພິ່ນບໍ່ເປັນ ຕະຫຼອດມາເລີຍ. ເອີ ຮັບບໍ່ໄດ້ບໍ່? ຮັບບໍ່ໄດ້ບໍ່? ຄິດມາຕະຫຼອດເປັນໝູ່ຄູ່ຢູ່ ຫາກຄິດມາຕະຫຼອດວ່າເພິ່ນນີ້ເປັນອ້າຍ. ເອີ ເອົາ ຄັນຊັ້ນຂ້ອຍຊິຈົບຄລິບແລ້ວໄດ໋ຊະ. ຮະ? ຄິດວ່າເຈົ້ານີ້ເປັນອ້າຍຜູ້ນີ້ໄດ໋. ເອົາເລີຍ ເອົາເລີຍ ຄືກັນແທ້ນະ. ເອີ ຄືກັນ. ຮະ? ເອົາ ເອົາ ຮະ? ມາ ມາ ຮະ? ເວົ້າດີບໍ່ຮູ້ນີ້ນະ. ຮະ? ດີບໍ່ ຂ້ອຍຍັງວ່າຢູ່. ຮະ? ເວົ້າອີ່ຫຼີ ເວົ້າອີ່ຫຼີ. ເຈົ້າເປັນອ້າຍ ເວົ້າບອດໄວ້. ຫຍອກເວົ້າອີ່ຫຼີ ຈົນເວົ້າອີ່ຫຼີຮ້າຍ. ຂ້ອຍເວົ້າອີ່ຫຼີ ບໍ່ໄດ້ຫຍອກເດ້. ຫັ້ນເດ້. ເອົາວະ. ຮະ? ໃຜນ້ອຍມາຕັດສິນເລື່ອງນີ້ໄດ້? ເວົ້າແອນ ເອົາເວົ້າແອນມາ. ເອົາແອນ ເອົາແອນເລີຍ ມາຕັດສິນດູ. ເອົາເລີຍ ເອົາເລີຍ ກຳລັງຮູ້ເດ້. ເອົາເລີຍ. ເພິ່ນຜູ້ນີ້ຊິເປັນ ບໍ່ແບບງ່າຍໆ ສີເພິ່ນຊິເປັນຄົນຂາວໆແບບນັ້ນ ແຕ່ເພິ່ນຜູ້ນີ້ຊິແບບ ບໍ່ ນຶກວ່ານ້ອຍຢູ່ຫັ້ນ. ບໍ່ຈິດເວົ້າຂ້ອຍດຳເດ້ນີ້. ແມ່ນ ເຈົ້ານະຂາວເດືອງເຈົ້ານັ້ນ. ເອົາເບິ່ງເດ້ໜ້າຕາ ຄົນຂີ້ຄ້ານ. ເອົາ ໃຫ້ບ່າວແອນມາຕັດສິນໄປເລີຍອັນນີ້. ເອົາ ພີ່ນ້ອງ ຫຍອກກັນ ຄລິບນີ້ຊິຈົບຄລິບກ່ອນເດີ ບັດນີ້ເດີ. ເຫັນບໍ່ ຊ່າງວຽງນະ.